ອີຫຍັງຊະ ຄືເປັນພອງອັນນີ້ນ້ອງແຕ? ບໍ່ທັນແຫວນນະ ຊິເກັບພຸ້ນແຫຼະ. ໂອ້ ສົ້ນຂະນອງເນາະ. ນີ້ມັນ ດຽວເອົາເຂັມມາບົງເອົາໂລດແຫຼະນີ້. ເຂັມບົງເອົາໂລດ. ບໍ່ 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 ເປັນຫຍັງ? ໄປມາໆ ກະເງິນຄຳເນາະ. ທາງ FC ເພິ່ນກໍແນະນຳມາຫຼາຍຢູ່ວ່າທາງທີ່ດີນະ ໃຫ້ພັກຟື້ນຢູ່ບ້ານເຈົ້າກ່ອນ. ເພາະຫຍັງ? ເພາະວ່າຫຼາຍຜູ້ຫຼາຍຄົນກໍຊິໄດ້ເຂົ້າໄປຫາ ເພາະວ່າ ເທື່ອເຈົ້າໄປກວດແລ້ວໄປສ່ອງໄຟໄປແລ້ວວ່າ ແລ້ວຜົນກວດອອກມາວ່າຈັ່ງໃດ? ເລືອດມັນຂຶ້ນແລ້ວເດ້ ແຕ່ກໍຍັງບໍ່ຮູ້ວ່າຊິໄດ້ໃສ່ຫຼືບໍ່ໃສ່ ເລືອດ 18% ນະ. ເພາະນ້ອງແຕໄປສອດເອົາຂວັນມາ. ແມ່ນ ຂວັນຍັງບໍ່ທັນມານະ. ຂວັນບໍ່ມາແລ້ວ ລາວກໍຍັງຝັນ ຕົກໃຈຢູ່ພຸ້ນເນາະ. ໃຈລາວຍັງ ຂວັນລາວຍັງເສຍຢູ່ບ່ອນນັ້ນ. ຫຼັບຕາມັນຍັງເຫັນ ເທື່ອໃດ. ບໍ່ເຊີນອີກແລ້ວໄດ້ວ່າ ເຮັດແນວໃດ ເຊີນນ້ອງບອຍມາຈັກວ່າ. ໄປນຳກັນເບິດເລີຍ. ບໍ່ແລ້ວ ເຊີນນ້ອງບອຍແລ້ວ ເພິ່ນບອກຢ້ານເດ້. ເອົາ ເຈົ້າກໍຢາກ ເຈົ້າກໍມາ. ຂະຫຍາຍຍັງມື້ນີ້. ອ້າວ ແລ້ວເພິ່ນມາກວດອາການນ້ອງພ້ອມຫັ້ນເດ້. ເອົາ ໃຫ້ນ້ອງບອຍໄປ. ໂດຍ ເອົາໃຫ້ນ້ອງບອຍໄປ ມັນລຸ້ນໆ ນ້ອງແຕ ເປັນຫຍັງເດ້ບາດ. ໃຫ້ອອກເດີ ຢາກເມືອແລ້ວ. ຢາກເມືອເລີຍ. ເປັນເທົ່າຕົກໃຈເລີຍ. ໂອ້ຍ ຢາກເມືອ ອົດເອົາລະ ໄດ້ເມືອຢູ່ດອກ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າ ພີ່ນ້ອງເອີຍ. ມື້ນີ້ກໍແວະວຽນມາຫາທາງນ້ອງແຕເນາະ ແລ້ວກໍນ້ອງບອດຄືເກົ່າເນາະ ພີ່ນ້ອງເອີຍ. ກໍຢູ່ໂຮງໝໍແຂວງ ເຮົາກໍເພິ່ງຈະມາຮອດມາເຖິງເນາະ. ຕອນນີ້ກໍ 10 ໂມງ ເຂົ້າ 11 ໂມງຍັງແລ້ວເນາະ ພີ່ນ້ອງເນາະ. ເດີນທາງມາແຕ່ 9 ໂມງ ກໍຖືວ່າເກືອບ 2 ຊົ່ວໂມງເນາະ ມາຫາທາງນ້ອງເພິ່ນ ພີ່ນ້ອງເອີຍ. ຈັ່ງໃດເນາະ ເຮົາກໍບໍ່ໄດ້ມາຢ້ຽມນ້ອງເພິ່ນມື້ໜຶ່ງ ມື້ສອງມາ ພີ່ນ້ອງເອີຍ. ເປັນຈັ່ງໃດອາການທາງນ້ອງແຕເນາະ ທາງແພດທາງໝໍເພິ່ນອະນຸຍາດ ຊິໄດ້ເວລາກັບບ້ານກັບຊ່ອງແດ່ບໍ່ ຫຼືວ່າຫຍັງເນາະ ພີ່ນ້ອງເອີຍ. ຈັ່ງໃດກໍພຸ້ນລະ ເຂົ້າໄປຖາມທາງນ້ອງເພິ່ນ ທາງແພດທາງໝໍເພິ່ນອະນຸຍາດໄດ້ບໍ່ ຫຼືວ່າມື້ໃດເພິ່ນຊິກັບບ້ານເນາະ. ຈັ່ງໃດກໍໄປລຸ້ນ ແລ້ວກໍໄປຟັງນຳກັນ ພີ່ນ້ອງເອີຍ. ໂດຍ ເນາະ ພີ່ນ້ອງເອີຍ ນ້ອງແຕຍັງງຽບ ສະບາຍດີ. ຍັງບາດນີ້ ຍັງອີກບາດບໍ່ ຍັງນີ້ແຫຼະ. ຍັງນ້ອງບອຍ ນິໄສ ງອນກັນບໍ່? ໄດ້ ມີງອນກັນອີກເນາະ. ຊ່າງສອງສາວ ສອງບ່າວໜຸ່ມ ໜຸ່ມສາວເພິ່ນ ເນາະ. ຕູດຂຶ້ນໄປນັ່ງເທິງ ຄືຊິມີແຮງຂະໜາດນັ້ນບໍ່ໄດ້. ເບິ່ງນີ້ ເທິງ ໂອ້ ເພິ່ນເບິ່ງພຸ້ນນະ ເຫັນບໍ່ທາງພຸ້ນ? ອີ່ມໄໝ? ຄືເນາະ ເນາະ ຊິຍໍຕຽງ ຍໍຕຽງພຸ້ນນະ ຍໍພົດເອົາເທິງ ຈະມາພົກເອົາແນວນັ້ນ ຊິຍໍຕຽງແລ້ວຂຶ້ນ ນັ່ງນີ້. ເພິ່ນປົດແລ້ວເນາະ ອັນນີ້ເອື້ອຍກໍລືມເບິ່ງ ປົດສາຍອອກເບິດແລ້ວອັນນີ້. ປົດເອົາມາໃສ່. ຮະ? ເຊົາເຈັບເອົາອອກ. ເຊົາເຈັບແລ້ວ. ຊື້ຢາມາແລ້ວ ເພິ່ນກໍມາໃສ່ໃຫ້ເນາະ. ໂອ້ ກິນໄມ້ເອີ້ນ ໄປກໍໄດ້. ໄມ້ລອຍ ໄມ້ລອຍ. ໃສ່ ເອົາ ເອົາໄວ້ໃຫ້ນ້ອງແຕກໍໄດ້. ຂ້າເຈົ້າ ຊິເອົາອີກໄດ້ບາດນີ້. ຫົວຍັງອີກຫວາ ຊິໄຫ້ເດ້ ຊິຫົວ. ຈັກແລ້ວບໍ່ ຈະໄດ້ບໍ່ຈະໄຫວ. ເອົາແລະ ແອກໆຢູ່ຫວາ ເອົາອອກໜ້າໜວດເຈົ້າ. ເບິ່ງໆ ຂອງເອື້ອຍນະ ເບິ່ງ ໜີບຊິ ມີໜີບຊິໜີບກໍໄດ້. ໜີບໃສ່ຜົມກໍໄດ້. ມາໃຫ້ງາມ. ໄປຊື້ໝາກໄມ້ມາໃຫ້ມານີ້. ໄດ້. ນີ້ແຫຼະຂອງຖືກດີທີ່ສຸດສຳລັບນ້ອງແຕ. ເຫັນວ່າຢາກກິນແມ່ບັດນີ້. ຢ່າພາວ ລ້າງກ່ອນເດີລະ ລ້າງກ່ອນເດີ ລ້າງກ່ອນ ລ້າງກ່ອນ. ເອົາມາເບິ່ງກ່ອນເດ້. ອີຫຍັງຊະ ຄືເປັນພອງອັນນີ້ນ້ອງແຕ? ບໍ່ທັນແຫວນນະ ຊິເກັບພຸ້ນແຫຼະ. ໂອ້ ສົ້ນຂະນອງເນາະ. ນີ້ມັນບົກ ດຽວເຂັມມາບົ່ງເອົາໂລດແຫຼະນີ້. ເຂັມບົ່ງເອົາໂລດ. ບໍ່ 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 ບໍ່. ເປັນຫຍັງ? ເປັນຈັ່ງໃດອາການມື້ນີ້ນະ? ໄຄແນ່ລະບໍ່? ຂະຫຍັບຂະຫຍັງກໍຖືວ່າໄດ້ແລ້ວແມ່ນບໍ່? ໄດ້ດອກ ມີແຄ່ແຫຼະ ມີແຕ່ໂຈມໃຫ້. ເອົ້າ ຄ່ອຍໂຈມຄ່ອຍໂຊມຫັ້ນແຫຼະ. ພິກເອງໄດ້ບໍ່? ແບບວ່າຕີງລອກແລກໄປມາຫັ້ນນະ ໄດ້ບໍ່? ຕີງ ໄດ້ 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 ຫັ້ນ ໄດ້. ເດ້ ບໍ່ໄດ້ເຄືອງບໍ່? ເຄືອງຢູ່ ເຄືອງໃຜມີຍິບ ແຜເພິ່ນຍິບ ເຄືອງກົກເຫງົ້າເດ້ ມັນມີເຫຼັກເນາະ. ແລ້ວກະໃກ້ຊິໄດ້ກັບບ້ານແລ້ວບໍ່? ໄດ້ຖາມເພິ່ນແລ້ວ? ຖາມແລ້ວ ເພິ່ນກໍຍັງບໍ່ທັນໃຫ້ຄຳຕອບນະ. ຖາມເພິ່ນແລ້ວ. ກໍຍັງບໍ່ຮູ້ວ່າມື້ຊິໄດ້ອອກເນາະ. ແທກກັນເບິ່ງດູ ຂາວດຳແທກກັນເດ້. ດຳກຳພັນເດ້ເຈົ້າ. ດຳກຳພັນ. ໃຊ້ຕູ້ພໍ່ໄປທາງໃດ? ເຮັດບໍ່ຢູ່ເນາະ? ບໍ່ແລ້ວ. ໄປໃສອີກແລ້ວ? ໄປແລ້ວ. ເມື່ອຍເລາະເມື່ອຍຫຍັງຢູ່ ເມື່ອລະເງິນເບິດ. ເງິນເບິດແລ້ວຕິ? ໂອ້ ທາງພໍ່ກໍເງິນເບິດແລ້ວ ໃຊ້ຈ່າຍກິນຢູ່ລາວກໍເນາະ. ປົກກະຕິແຫຼະພີ່ນ້ອງ ປົກກະຕິລາວແຫຼະ. ເພິ່ນກໍໝໍກໍສາມຄາບເນາະ ເຊົ້າ ທ່ຽງ ແລງ. ກິນເຂົ້າແລ້ວທາງເຈົ້ານະ? ກິນແລ້ວ ກິນກັບປານິນ. ກິນແຊບຢູ່ບໍ່? ແຊບຢູ່ ສວຍຈັ່ງໄດ້ກິນເຂົ້າ 9 ໂມງ. ສວຍແລ້ວຈຶ່ງໄດ້ກິນ. ທາງພໍ່ເຈົ້າບໍ່ໄດ້ລົງມາເລີຍບໍ່ລະ? ໂທບອກເພິ່ນແດ່ ເພິ່ນກັບແລ້ວບໍ່ ຫຼືວ່າແນວໃດ ຫຼືວ່າຍັງຢູ່ໂນນສັນ? ຢູ່ໂນນສັນ. ໂອ້ ບໍ່ໄດ້ບອກເພິ່ນບໍ່ວ່າໃຫ້ສອນຂວັນມາໃຫ້? ບອກແລ້ວ ຈັກວ່າແນວໃດແຫຼະ ບໍ່ຮູ້ນຳ. ບໍ່ແນ່ບໍ່ນອນເນາະ. ຖ້າມື້ເພິ່ນມາພຸ້ນແຫຼະເນາະ ເພິ່ນຍັງຊິລົງມາຢູ່ບໍ່? ບໍ່ຮູ້. ເພາະວ່າລາວກະໄປໆມາໆກະເງິນຄຳເນາະ. ທາງ FC ເພິ່ນກໍແນະນຳມາຫຼາຍຢູ່ວ່າທາງທີ່ດີນະ ໃຫ້ພັກຟື້ນຢູ່ບ້ານເຈົ້າກ່ອນ. ເພາະຫຍັງ? ເພາະວ່າຫຼາຍຜູ້ຫຼາຍຄົນກໍຊິໄດ້ເຂົ້າໄປຫາ ອັບເດດອາການໄປເລື້ອຍໆວ່າ ໄດ້ມີຜູ້ຫຼັກຜູ້ໃຫຍ່ຊ່ອຍ ບາງທີກໍໄດ້ຫັ້ນນະ ໃສ່ບຸນໄປເນາະ. ຢູ່ ເວົ້າແຫຼະ ຫຼາຍຜູ້ຫຼາຍຄົນມັນກໍຄວາມຄິດແຕກຕ່າງກັນ ບາງຄົນກໍວ່າຊິລັງນ້ອງໄວ້ເຮັດຫຍັງ ວ່ານ້ອງຊິໄປໃສກໍໄປ. ເອົາທີ່ສະດວກ ເອົາທີ່ສະດວກນ້ອງເພິ່ນເນາະ ທາງເຮົາກໍບໍ່ໄດ້ວ່າຫຍັງ ໄປທາງນັ້ນ. ແຕ່ບາງ FC ກໍແບບວ່າເພິ່ນຢາກໃຫ້ນ້ອງປົວຮັກສາກ່ອນນະ ຫຼາຍຜູ້ຫຼາຍຄົນກໍຊິໄດ້ເຂົ້າຫານ້ອງ. ອັນນີ້ຖ້າວ່າໄປພຸ້ນມັນກໍບໍ່ມີໃຜແມ່ນບໍ່? ທາງສາຍບຸນເຮົາກໍໄປນຳບໍ່ໄດ້ ບາດມັນໄກເດ້. ດຽວຈະໂທຖາມແດ່ ແຕ່ເອີຍ ເປັນຈັ່ງໃດ? ໂທຖາມອາການ. ຕອນນີ້ເດ້ສາລະ ເງິນຄຳທາງເຈົ້າເຫຼືອເທົ່າໃດ? ເຫຼືອ 4-5 ລ້ານ. ເຫຼືອເງິນ 4-5 ລ້ານ. ເພາະຕ້ອງໄດ້ໃຊ້ຈ່າຍທຸກມື້ເນາະ. ແຕ່ວ່າຖາມແລ້ວທາງໝໍເພິ່ນຍັງໃຫ້ຄຳຕອບບໍ່ໄດ້ ເພາະວ່າ ເລືອດກໍໄປກວດແລ້ວ ໄປສ່ອງໄຟໄປແລ້ວວ່າ ແລ້ວເພິ່ນກວດອອກມາວ່າຈັ່ງໃດ? ເລືອດມັນຂຶ້ນແລ້ວເດ້ ແຕ່ກໍຍັງບໍ່ຮູ້ວ່າຊິໄດ້ໃສ່ຫຼືບໍ່ໃສ່ ເລືອດ 80% ນະ. ໄດ້ 80%. ຄົນເຮົານີ້ ຖ້າວ່າເລືອດພໍນີ້ 100 ບໍ່? 28% 28% 28. ແມ່ນ ມື້ທີ່ໃສ່ອັນນີ້ເປັນ 24 ເດ້ ນີ້ມັນຂຶ້ນອີກ 4%. ໂອ້ 28. ປົກກະຕິເລືອດເຮົາເທົ່າໃດ? ຈັກແລ້ວ 30 ບໍ່? ບໍ່ຮູ້ 30 ປາຍບໍ່ ຫຼື 40. ຖ້າເກີນຫັ້ນແມ່ນວ່າເດືອກະໂຕເນາະ. ຂ້ອຍວ່າ 100 ຫວາ ເຮົາບໍ່ຮູ້ເນາະ. ຫ້ວຍ ກໍວ່າ 100 ພຸ້ນແຫຼະຂ້ອຍ. ຄືຊິ 100 ເນາະ. ບໍ່ຮູ້ວ່າຮ່າງກາຍເຮົາຮັບເລືອດໄດ້ເທົ່າໃດເນາະ ເຮົາບໍ່ຮູ້ເດ້. ເມື່ອຍບໍ່ລະ? ໄປເບິ່ງເຈົ້າຄືຊິເມື່ອຍແທ້ມື້. ກໍເມື່ອຍຢູ່. ຄ່ຳມາມີແຕ່ໄຂ້. ໄຂ້ ຄູ່ມື້. ເຈົ້າບໍ່ໄດ້ຜູກແຂນເອົາເມຍແດ່ບໍ່? ຂ ອນລາວຍັງບໍ່ທັນໄດ້ຢູ່ກັບເນື້ອກັບໂຕ ອັນແລ້ວໃຫ້ລາວຖອນຂອນມາ. ເອົາ ຂອນລາວບໍ່ຢູ່ກັບເນື້ອກັບໂຕແລ້ວ. ໃຜຜູກໃຫ້ເຈົ້າ? ມັນມີຄົນຜູ້ໜຶ່ງນະ ເຂົ້າມາດູດວງ. ໂອ້ ເຂົາເຈົ້າກໍຜູກແລ້ວ. ມື້ນີ້ບໍ່? ເມື່ອວານ. ໂອ້ ເບິ່ງດູດວງ. ຄົນອື່ນກະຜູກກະໄດ້ຄືກັນ ແຕ່ຄັກແທ້ນະ ທາງຜົວເດີ. ແກະມາ ປັນກັນ. ເອົາ ຜູກ ຜູກ ໃສ່ ຂ້ອຍກໍບໍ່ມີຜ້າຜູກແຂນຊ້ຳເນາະ. ບໍ່ມີຊ້ຳ ບໍ່ໄດ້ຖືມາ ມີຢູ່ ຢູ່ເຮືອນ ແຕ່ບໍ່ໄດ້ຖືມາ. ໂອ້ຍ ເພາະວ່າຄັນຄັກແທ້ນະ ຢາກໃຫ້ພໍ່ນ້ອງແຕໄປສອດເອົາຂອນມາ. ແມ່ນ ຂອນຍັງບໍ່ທັນມານະ. ຂອນບໍ່ມາແລ້ວ ລາວ ກໍຍັງຝັນ ຕົກໃຈຢູ່ພຸ້ນເນາະ. ເອີ ໃຈລາວຍັງ ຂອນລາວຍັງເສຍຢູ່ບ່ອນນັ້ນ. ຮັກສາມັນຍັງເຫັນເທື່ອໃດ. ຍັງເຫັນຢູ່. ໃຫ້ເຮົາບໍ່? ເອີ ນ້ອງບອຍເພິ່ນກໍຜູກໃຫ້ບໍ່? ຜູກ ເອົາ ແກ້ໃຫ້ຫຍັງ ຂອນຜົວຊິຫາຍນະ. ເບິ່ງ ມັນຄືເປັນແນວນີ້ນີ້ນະ. ຂອນຜົວຫາຍໄປເຮັດຍາກເດ້ເຈົ້າ. ບໍ່ ເບິ່ງ ຊິຜູກໃຫ້ໃໝ່ນີ້ ມັນຍານ ມັນຊິ. ເອີ ເບິ່ງ ແປງໃຫ້ໃໝ່ກ່ອນ. ວ່າແຂ້ງຂາກັນໄຄແດ່. ເອີ ສີດລົງແລ້ວເນາະ ຖືວ່າໂຍກຫຼາຍປົກກະຕິແລ້ວບາດ. ເບິ່ງເລີຍ ຍຳມາ ເຮົາບໍ່ຜູກ ຊິຜູກໃຫ້ໃໝ່. ກຸນແກ້ວຂອງຜົວມາມັດ. ບໍ່ ມັນຂີ້ຮ້າຍ. ອ້າວ ໄຜ່ສັກສິດ ມັນບໍ່ໄດ້ຂຶ້ນວ່າງາມຂີ້ຮ້າຍໄດ້ຫຼາຍ. ເອີ ຄູ່ໜຶ່ງເນາະ ເພິ່ນຜູກໃຫ້ເນາະ. ລາວຜູກຍານໂພດ ມັນເຫ່ຍ. ໂອ້ຍ ຜູກເຄັ່ງຫຼາຍນີ້. ໂອ້ຍ ບໍ່ຮັດ ບໍ່ແລ່ນເດ້. ບໍ່ຮັດເລືອດເຈົ້າດອກ. ໃຫ້ຄົນນີ້ດີກວ່າເຂົາລະແມ່. ບໍ່ ເວົ້າຢູ່ໃຈ ເວົ້າຄົນດຽວ. ເວົ້າຢູ່ໃຈບໍ່? ມຶງຄືເກົ່າແລ້ວ ເວົ້າຢູ່ໃຈ. ເນາະ ບໍ່ໄດ້ຍິນເນາະ. ຄັນວ່າໄດ້ແວະທາດເນາະ ສາວນວນ ດຽວຊິແວະໄປບູຊາເອົາຜ້າຜູກແຂນສັກສິດມາໃຫ້ເດີ. ກໍມື້ໃດລົງມາແລ້ວຊິເອົາມາ. ເອົາ. ໃຫ້ຄົນນີ້ດີກວ່າເຂົາ. ຜົວເອີຍ ດູແລຂ້ອຍກະຢ່າ ຂອນອ່ອນຍ້ອນຍໍເດີ ວ່າຊັ້ນແມ່. ເວົ້າຢູ່ໃຈ. ເອີ ໂອ້ຍ ເປັນບາບເປັນກຳເດີ ວ່າຊັ້ນ. ຂໍໃຫ້ເຈົ້າໄດ້ບຸນຫຼາຍໆ ວ່າຊັ້ນແລ້ວ. ເມື່ອວານນີ້ມີໃຜແດ່ສະມາຫາ? ບ່າວຕຽງ ບ່າວນິວ ແລ້ວກະມືກ້ອງບ່າວຕຽງນະ ບ່າວເມກ. ໂອ້ ສອງຄົນ. ຈັກນອນມື້ວານນີ້ ໂອ້ ນອນຢ່າງດຽວ. ຈັກໂມງ? ຕອນປະມານ 9 ໂມງ 10 ໂມງນີ້. ໂອ້ ລາວມາ ຄາວດຽວນະ ເພິ່ນກໍມີ ລາວມາເລິກຢູ່ດີຊະເນາະ. 9 ຊົ່ວໂມງກາງເວັນ. ກາງເວັນ. ກາງເວັນບໍ່? ແມ່ນ. ໂອ້ ນີ້ເຂົາໃສ່ຢາ. ເພິ່ນມາຊ່ວງກຳລັງຊ່ວງນອນເລີຍບໍ່? ນັ້ນແຫຼະເວົ້ານະ ມື້ໃດສາວມຸກມາ ເຂົາຄືບໍ່ມາໃສ່ຢາເດ້ ວ່າຊິນອນໃຫ້ລາວເບິ່ງ. ມື້ນີ້ເຂົາໃສ່ແລ້ວບໍ່ ຫຼືວ່າຍັງ? ມີກະສັກ. ຖືວ່າເພິ່ນພົດນ້ຳພົດໃນ ຖືວ່າເພິ່ນເບິ່ງອາການເຈົ້າດີຂຶ້ນຫຼາຍແລ້ວ. ບັດນີ້ໃຊ້ຈ່າຍຢູ່ໂຮງໝໍມື້ລະເທົ່າໃດສະຫຼາດ? ຕອນປັດຈຸບັນນີ້ ມື້ວານນີ້ໃຊ້ຈ່າຍເບິດເທົ່າໃດ? ມື້ວານ 4 ແສນ. 4 ແສນ ມື້ລະສີ່ຫ້າແສນນີ້ບໍ່ຕ່ຳແລ້ວແມ່ນບໍ່? 4 ແສນຂຶ້ນເມືອເລີຍ ບໍ່ມີລົງມາຮອດຫົກ ເຈັດ ແປດ. ໂອ້ ຖ້າວ່າອາການທາງນ້ອງແຕນີ້ປວດແຮງຫຍັງນີ້ ຢາເພີ່ມນີ້ແຮງຊິໜັກກວ່າເນາະ ເພາະວ່າ ແມ່ນ ຫ້າຫົກແສນນີ້ບໍ່ຢູ່ແລ້ວເນາະ. ແຕ່ວ່ານີ້ມັນຫຼຸດລົງແລ້ວລະວ່າ ການໃຊ້ຈ່າຍກະ ມັນກະບໍ່ໜັກຄືແຕ່ກີ້. ເບົາລົງແລ້ວເດ້. ມັນກະຄືວ່າແລະ ເງິນລ້ານໜຶ່ງໄດ້ແຕ່ສອງມື້ເນາະ ຄ່າຢູ່ຄ່າກິນກະ ຕອນນີ້ກະເຫຼືອເງິນສາມສີ່ລ້ານ ກະຢູ່ໄດ້ແຕ່ສາມສີ່ມື້. ມື້ລະລ້ານຊະເນາະ ຢ່າງຕ່ຳ. ສອງມື້ລ້ານ. ກິນຢູ່ເດ້ເນາະ. ເອີ ຢ່າເອົາໄປໃກ້ກັນລະ ໄມມັນຊິດູດເດ້ ຂອງສາວນວນໄດ້ຊິບໍ່ໄດ້ຍິນ ເນາະ. ຂອງເຈົ້າແຮງເນາະ. ເອີ ຂອງສາວມຸກເດ້ ນ້ອຍໆ ບັກພິກໄດ໋. ໃກ້ກັນ. ເອົາ ເຈົ້າໂຕນີ້ ໃຫ້ຜົວເຈົ້າ. ເອີ ຈັກໜ້ອຍເຈົ້ານະບອກມັນໄປອາບນ້ຳ. ໜີບໃສ່ອັນນັ້ນກໍໄດ້ລະ ໜີບໃສ່ອັນຖົງກັນນະ. ເອີ ເອົາໂຕນີ້. ເອີ ນີ້ ປັນກັນ. ເອົາ ບັດນີ້ຖ້າສົມມຸດ ເອື້ອຍຊິຖາມວ່າ ຖ້າສົມມຸດວ່າຄ່າໃຊ້ຈ່າຍເຮົາເລີ່ມໜ້ອຍຖອຍລົງນີ້ ຊິໄດ້ຂໍເພິ່ນກັບບໍ່ ຫຼືວ່າແນວໃດ? ແນ່ນອນ ກໍຊັ້ນເນາະ ນຳເພິ່ນວ່າ ປະມານເຫຼືອເງິນ 2 ລ້ານຊີ້ເນາະ. ແມ່ນ ລ້ານ 2 ລ້ານ ຫຼັກລ້ານ. ໄປຢູ່ຕໍ່ກໍຢູ່ບໍ່ເປັນແລ້ວເນາະ ບໍ່ມີເງິນ. ອັນນີ້ພໍ່ນະ ຊິເມືອມື້ໃດພໍ່ນະ ພໍ່ເຈົ້າເອງ? ລາວກໍຖ້າຟັງເບິ່ງອີກສອງມື້ ແລ້ວຄັນບໍ່ໄດ້ເມືອ ພໍ່ກໍຊິລົງເມືອກ່ອນ ເພາະຢູ່ໃນບ້ານກໍບໍ່ມີໃຜ. ໂອ້ ຟັງເບິ່ງອີກ ມື້ນີ້ມື້ອື່ນ. ເພາະວ່າອາການນ້ອງແຕຕອນນີ້ກໍຖືວ່າເລີ່ມດີຂຶ້ນຫຼາຍແລ້ວເນາະ ຢູ່ສອງຄົນກໍຄືຊິໄດ້ຢູ່ ກັບອີກຢ່າງກໍຫຼາຍຜູ້ຫຼາຍຄົນມາຢ້ຽມມາຫາຢູ່ ຊິນອນແລ້ວ ນອນແລ້ວລະ ຕາໂຊໆແລ້ວຕິ. ນອນແລ້ວກໍນອນໂລດ. ກໍໄດ້ເວລານອນເພິ່ນໄດ໋ນີ້ 10 ໂມງ 21. ມັນຄືເວົ້າຫັ້ນແຫຼະ ຢູ່ໃນນີ້ກໍຈັກຊິເຮັດຫຍັງເນາະ ມີແຕ່ນອນ ເວົ້າຫຼາຍກໍຄືເວົ້າຫັ້ນແຫຼະ ເພາະວ່າເພິ່ນງ່ວງນອນໄດ້ຫຼາຍກວ່າ ເພາະວ່ານີ້ໃສ່ຫືດໃສ່ຢານີ້ ມີແຕ່ຢາກນອນ. ບັດນີ້ເວລາເຮົາຫັດເດີນຫັດຫຍັງເດ້ ໄມ້ຄ້ຳໄມ້ຫຍັງ ເພິ່ນບໍ່ໃຫ້ບໍ່ລະ ຢູ່ໂຮງໝໍ? ມັນຍັງບໍ່ທັນໃຫ້ຍ່າງ. ຖ້າມື້ເມືອບໍ່ເນາະ ເພິ່ນຊິໃຫ້ເນາະ ມັນຕ້ອງສັ່ງຫວາໂຕນີ້ນະ. ລາວມີແດ່ເດ້ ມື້ນັ້ນເອື້ອຍຄືເຫັນຢູ່ນະ ນຳລົດບ່າວນິວນະ. ຂອງບ່າວນິວ. ຂອງບ່າວນິວບໍ? ເອົາລາວໄປໃຫ້ໃຜ? ບໍ່ ແຕ່ມີນ້ອງກໍວ່າ ບໍ່ແມ່ນ ບ່າວນິວເອົາມາໃຫ້ບໍ່? ຈະວ່າລາວເອົາມາໃຫ້ນ້ອງເຕວ່າ ຮະ? ເລີຍວ່າ ບ່າວນິວລາວຊິໄປໃຊ້ໃຫ້ໃຜວະ? ຄູ່ໜຶ່ງບໍ່? ແມ່ນ. ຄູ່ໜຶ່ງ. ໂອ້ ກໍຕ້ອງໄດ້ຊື້ໃໝ່ລະດີເດ້ ເມືອເອົາໄວ້ ຄ່ຳເນາະ ໄປນີ້ມາຫາ ນ້ຳກິນ. ແຕ່ຊິຍ່າງເລີຍກໍບໍ່ໄດ້ເດ້. ບໍ່ໄດ້ແລ້ວ ມັນຕ້ອງໃຊ້. ຫຼືວ່າຊິນອນຖ້າແບບນີ້ ເຮົາຕ້ອງຫັດເດ້ເນາະ ຕ້ອງຫັດຕ້ອງໄປແມ່ນບໍ່? ຕອນແລກກໍຕ້ອງຝຶກຂະຫຍັບຂາ. ເອົາເລີຍ. ເອົາ. ໂອ້ຍ ຊື່ນໃຈເດ້. ມີແຮງເດ້ເນາະ. ນອນກັນ. ສະບາຍ. ຕ້ອງຄ້ຳສອງອັນນີ້ແຫຼະ ສອງອັນນີ້ ຂີ້ເຮ່ເຮົານີ້ເດ້ ຕຶງເອງໄປເອງ ລອງເບິ່ງ ຕອນເມືອຍັງສາມາດໃຫ້ຜົວອຸ້ມໄດ້ຢູ່. ເຮົາຊິຍ່າງເປັນຢູ່ບໍ່ເນາະ ໄມ້ອັນນັ້ນນະ? ຮະ? ເຮົາຊິໄປຄຶງແນວໃດ? ຄ້ຳເບື້ອງດຽວໄປ ເຮົາຄ້ຳເບື້ອງມັນເຈັບ. ເຮົາຕ້ອງຄຶງໂຕຂາເບື້ອງເຈັບນະ ເຈົ້າຄຶງໄມ້ ແລ້ວກໍຄ່ອຍຜ່ອນໄມ້ໄປ ແບບນີ້ເປັນຕາງຂາເຈົ້າເດ້ ແຂ້ງເຈົ້າເດ້. ໃນເບື້ອງເພິ່ນມັນບໍ່ນະ ຈະໄປເຈັບໄປ. ຄຶງໝົດສອງໂລດທຳອິດນັ້ນ ກໍເຢັກເຊວເຢັກເຊວໄປ. ເຮົາຍັງມາງົງຢູ່ເດ ງົງຢູ່ວ່າຈັ່ງຊີ້. ຍັງງົງ ຍັງໃຊ້ງານບໍ່ເປັນເນາະ. ໂອ້ຍ ດຽວມັນກໍ ຍ່າງມື້ລະສາມກ້າວ. ຍ່າງມື້ລະສາມກ້າວ. ດີຢູ່ບໍ່ ຜົມໃຫ້ເມຍກະ? ໂອ້ຍ ມີບໍ່ໄດ້ເລີຍ ຢາກຊາຫົວ. ຊາຫົວປານນີ້. ມີ FC ແນະນຳ. ຄັນບໍ່? ຄັນຫົວ. ເຮັດແນວໃດສະບັດ? ມີບໍ່ສາກະຊາມຫະ? ຕົ້ມສະບູຢູ່ເຮືອນແມ່ນາງລົງ. ເອົາ. FC ກໍແນະນຳຢູ່ ໂອ້ຍ ສາວເອີຍ ແນະນຳອັນນ່າ ຊາຫົວນ້ອງແຕນະ ໂອ້ຍ ວ່າຊິໄປຊາແບບໃດເນາະ. ຊາໄດ້ຢູ່ ແບບວ່າມີກະຊາມແລ້ວເຮົາໂຕ່ງເອົາຫັ້ນນະ. ແຕ່ກໍໃສ່ກະຊາມເອົາມາຢູ່ບໍ່? ນ້ອຍໆໜຶ່ງກະ ນ້ອຍກໍໄດ້ ຢ່ອນຫົວມັນນີ້ແລ້ວກໍສະ ນ້ຳກໍສະ ສະແລ້ວກໍເຮົາກໍໄປເອົານ້ຳມາໃສ່ອີກ ລ້າງສອງສາມນ້ຳ. ຄັນຫົວ. ອົດເອົາ ບໍ່ນັ້ນດອກ ບໍ່ນານດອກ ເບິ່ງນີ້ກະ ເບິ່ງອາການແລ້ວເພິ່ນກໍເນາະ ຍັງເບິ່ງບາດເບິ່ງແຜ ມັນແຫ້ງໄປແຫ້ງໄປກໍໂອເຄ. ມີແຕ່ພະຍາຍາມປິດກັນເນາະ ປິດເລື້ອຍເນາະ. ແຕ່ຢາເມັດນີ້ບໍ່ໄດ້ກິນຕິລະ? ໂອ້ ຢາເມັດບໍ່ໄດ້ກິນ ມີແຕ່ເພິ່ນໃສ່ນ້ຳ ໃສ່ຢາເອົາ. ນ້ອງບອຍກໍຢູ່ພີ້ກໍຜົມກໍເລີ່ມຍາວແລ້ວເນາະ ຊິເປັນເງາະປ່າ. ບໍ່ ຄົນທາງນັ້ນເວົ້າແລ້ວ ສັງເກດຜົມເດີ. ວ່າແລ້ວເຮີ້ຍ. ຫົວນີ້ຢາກຢິກໆເດ້. ເບິດທຸກຄົນບໍ່ເຮີ້ຍ? ບໍ່ ພີ່ອ້າຍຂ້ອຍກໍຄືກັນແບບນີ້. ເປັນບາງຄົນຕິ. ບໍ່. ວ່າແລ້ວບໍ່? ຈະວ່າຕາກແດດຫຼາຍບໍ່ ຄົນແຖວນັ້ນນະ ເຮັດວຽກເຮັດງານເກັ່ງເລີຍ ຜົມກໍເລີຍກູດ. ເປັນນຳກຳມະພັນ. ເປັນຫຍັງ ຄືໄມ້ອັນນ່າ ສາວມຸກເນາະ. ເອົາຫົວ ຜົມຜົວ. ວ່າໄງ? ຄືໄມ້ ຄືໄມ້ ຄືໄມ້ສາວມຸກ ຄືຜົມໄມ້ສາວມຸກ. ເອັຟຊີວ່ານ້ອງບອຍເອີຍ ກ່ອນຊິກັບບ້ານໄປເສີມຫຼໍ່ກ່ອນເດີ. ໄປຫາເສີມຫຼໍ່ຢູ່ໃສເນາະ? ຮ້ານອັນນັ້ນເດ້ ຮ້ານໃຜເກາະ ເຈົ້າຈະໄປນະ. ບໍ່ເສີມບໍ່ສາມດອກ ດູແລເມຍລາວຢູ່. ຕ້ອງຫຼໍ່ແລ້ວ ບໍ່ຫຼໍ່ເມຍມີກຳລັງໃຈ. ເປັນພໍ່ອັນນ່າລູກອ່ອນນະ. ພໍ່ລູກອ່ອນກໍຫຼໍ່ໄດ້. ດູແລອັນນ່າລູກສາວ. ຢູ່ໃນຮົ່ມຍັງດຳເວີຍ. ໂອ້ ຢູ່ບ້ານບໍ່ໄດ້ດຳເດ້. ຂາວບໍ່? ບໍ່ດຳອີ່ຫຼີເລີຍ. ເຂົາເຮັດໂຮງງານນ້ຳບໍ່ໄດ້ດຳເດ້. ເຮົາເຫັນເພິ່ນອີກຂາວໆ. ໂອ້ ເຮັດໂຮງງານນ້ຳບໍ່ ເຈົ້າເຮັດນະ? ໂອ້ ນ້ອງແຕງເຮັດນຳກັນ. 2 ລ້ານ 4. 2 ລ້ານ 4. ໃຜຢູ່ໃນນັ້ນ ນອນຢູ່ພຸ້ນເລີຍບໍ່? ແມ່ນແລ້ວ ນອນຢູ່ພຸ້ນກໍບໍ່ໄດ້ແລ້ວ ເມຍລາວເດ້ຊະ. ທ່ຽວໄປທ່ຽວມາລະວ່າບໍ່? ບໍ່ ຕອນນັ້ນບໍ່ໄດ້ເອົາກັນ. ເມືອພຸ້ນເດ້ຊະ ແບບນ້ອງກໍຊິໄດ້ກັບໄປເຮັດວຽກບໍ່? ເປັນຄົນມັນນັ້ນພໍ. ເອີ ຄົນມັນ ກວ່າກັນ 4-5 ມື້ເຮົາກໍໄດ້ຂາຍ ເຮົາຊຳລະ. ເຮົາເດ້ຊະ ເຮົາເດ້ຊະ. ເຈົ້າກໍນອນ ໃຫ້ຜົວຫາມໄປພຸ້ນບໍ່? ປ້າ ໂຕທາງຂຶ້ນພູ. ມັນກໍຄືເວົ້າຫັ້ນແຫຼະເນາະ ຄັນຄືວ່າບໍ່ເຮັດບໍ່ຫາ ກໍຫາເງິນໃຊ້ເນາະ. ຄືວ່າ ເບິ່ງນະ ບໍ່ໄດ້ ຕ້ອງຂຶ້ນໄປນອນແລ້ວ. ດີຂຶ້ນ ດີຂຶ້ນ. ທ່ຽວບໍ່ໄດ້. ເຈົ້າຄືດຳເປັນຈຸດເປັນຈຸດເບິ່ງ. ແຮ່ງຊິຂາວແລ້ວນ້ອງບອຍ ນອນຢູ່ຊີ້ແຮ່ງຊິຂາວແລ້ວຊະດອກ. ຂ້ອຍນຳມື້ຊິ ເບິ່ງນີ້ ເຮົາບໍ່ໄດ້ອາບນ້ຳ ເຮົາຍັງຂາວ. ບໍ່ໄດ້ອາບ ເຮົາກໍເຊັດເລີຍ. ເຊັດໂຕໃຫ້ທຸກມື້ແມ່ນບໍ່? ເຊັດແລ້ວເຮົາຈະໄດ້ຊື່ນເນາະ. ໄດ້ຊື່ນສົດໃສ. ຖ້າເຮົາບໍ່ລູບນ້ຳແຮ່ງເມື່ອຍເດ້. ຍັງມີເລື່ອງກຸ້ມໃຈຢູ່ບໍ່ຕອນນີ້? ມີຢາກເມືອແລ້ວບັດນີ້. ເບິ່ງເລັບ ຢາກເມືອຢ່າງດຽວບາດ. ມັນຢູ່ດົນແລ້ວ. ສາວມຸກມີມີດຕັດເລັບບໍ່? ບໍ່ໄດ້ຖືມາ. ມີເລັບເພິ່ນຈີ. ເລັບຍາວບໍ່? ບໍ່. ພໍແລ້ວບັດນີ້ ເຮັດເບິ່ງອາການເມຍດີຂຶ້ນ ມີແຕ່ຢາກເມືອລູກດຽວບາດ. ຫຼາຍມື້ແລ້ວເນາະ. 2 ອາທິດແລ້ວບໍ່ໄດ້. 2 ອາທິດແລ້ວເນາະ 2 ອາທິດ. ຕັ້ງແຕ່ມື້ວັນທິດ. ຢູ່ພຸ້ນກໍ 4 ມື້ 3 ຄືນ ແລ້ວກໍຍ້າຍມາພີ້. ມາພີ້ກໍບໍ່ແມ່ນອາທິດປາຍແລ້ວ 10 ມື້ 10 ກວ່າມື້ແລ້ວ. ປະມານນີ້ແຫຼະ. ເຮົາມາວັນຫຍັງ? ບໍ່ ເຮົາມາວັນຫຍັງມາ? ມາວັນສຸກ. ຈັກວັນທີເທົ່າໃດເອື້ອຍກໍບໍ່ຈື່. ເຮົາມາວັນສຸກ ວັນເສົາເຈົ້າກໍກຽມພົ້ນເດ້ ວັນທິດກໍແມ່ນບຸນເລີຍ. ເຮົາຖືກມື້ລົດຕຳນະ ວັນທີ 22 22. ໂດຍ ເນາະ. ຍັງອີກວ່າ ບໍ່ເຊີນອີກແລ້ວວ່າ ເຮັດຈັ່ງໃດເຊີນນ້ອງບອຍມາຈັກວ່າ. ໄປນຳກັນເບິດເລີຍ. ບໍ່ແລ້ວ ເຊີນນ້ອງບອຍແລ້ວ ເພິ່ນບອກຢ້ານເດ້. ເຮົາເຈົ້າກໍຢາກ ເຈົ້າກໍມາ. ສາມີ ແຕ່ວ່າສຳລັບຄລິບນີ້ເອື້ອຍກໍຊິໄດ້ເບຣກໄວ້ສ່ຳນີ້ເນາະ. ໂດຍ. ລຸ້ນນີ້ໄດ້ຟັງເພງຂ້ອຍ ຂ້ອຍຍັງບໍ່ຫາຍຢູ່ເນາະ. ບໍ່ໃຫ້ເຮົາເວົ້າວ່ານ້ອງບອຍລະຈັກ ຄືວ່າຢ້ານ ເພິ່ນວ່າຢ້ານຄົນເຈັບເດ້. ຢ້ານຄົນເຈັບບໍ່? ຢ້ານເພິ່ນໃຫ້ ບໍ່ແມ່ນໃຫ້ໄປເບິດ ໄປຈັກລະ. ຂະຫຍາຍຍັງມື້ນີ້. ນັ້ນເພິ່ນມາກວດອາການນ້ອງພ້ອມຫັ້ນເດ້. ເອົາ ໃຫ້ນ້ອງບອຍໄປ. ໂດຍ ເອົາໃຫ້ນ້ອງບອຍໄປ ມັນລຸ້ນໆ ນ້ອງແຕ່ ເປັນຫຍັງເດ້ບາດ. ໃຫ້ອອກເດີ ຢາກເມືອແລ້ວ. ເມືອເລີຍ. ເປັນເຮົາຕົກໃຈເດ້. ໂອ້ຍ ຢາກເມືອ ອົດເອົາລະ ໄດ້ເມືອຢູ່ດອກ ເກີນ 4-5 ມື້ດອກ ອົດເອົາ. ເອົາ ຈັ່ງໃດໃຫ້ທາງນ້ອງເພິ່ນພັກຜ່ອນ ດຽວແພດໝໍເພິ່ນເອົາຫືດເອົາຢາມາໃສ່. ໃສ່ຫືດໃສ່ຢາເນາະ. ສະບາຍດີ FC ລະ. ໂດຍ ເອົາ ໂອເຄເນາະ ພີ່ນ້ອງເນາະ. ເອົາ ທາງປູ່ນ້ອງແຕ່ ໂດຍ ນັ່ງຢູ່ທາງຖ້າຂ້າງນອກ ໂດຍ. ເອົາເນາະ ພີ່ນ້ອງເອີຍ ກະໂອ້ລົມດິນກັບນ້ອງເພິ່ນເນາະ ຕອນນີ້ກະບໍ່ມີຫຍັງຫຼາຍ ທາງເພິ່ນກະມີແຕ່ວ່າອາການດີຂຶ້ນຫຼາຍແລ້ວເນາະ ກະມີແຕ່ຢາກກັບບ້ານວ່າຊັ້ນເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກະທາງນ້ອງເພິ່ນກະຊິລໍມື້ລໍວັນຫັ້ນແຫຼະ ອີກບໍ່ດົນບໍ່ນານເນາະ ພີ່ນ້ອງເອີຍ. ກໍຄົງຊິໄດ້ກັບບ້ານເນາະ. ຈັ່ງໃດຄລິບນີ້ກໍຊິປະມານນີ້ເດີເນາະ. ຂໍກ່າວຄຳວ່າສະບາຍດີ.